ນີ້ເອື້ອຍມາໂຕພາທຸກຄົນກິນຊາລາເປົາເນາະ. ມື້ນີ້ໄດ້ຊາລາເປົາມາສີ່ລູກເນັ້ນໆແບບນີ້ເລີຍ ແລະທາງໃນມັນເປັນໝູເນາະ. ຄືເອື້ອຍມາໂຕບໍ່ກິນຊາລາເປົາດົນໆ ເປັນປີແລ້ວ 2 ປີແລ້ວຕິເຈ້ ຕັ້ງແຕ່ຮູ້ຂ່າວ ຕັ້ງແຕ່ໄດ້ຍິນຂ່າວຂອງປະເທດຈີນນະ ຊາງໄຮ້ໃຊ່ໄໝຄະເຈ້? ໃຊ່. ອອກສຽງຖືກບໍ່? ຊາງໄຮ້ເນາະ. ຊາງໄຮ້. ມັນຈະມີຮ້ານຊາລາເປົາຮ້ານໜຶ່ງ ຊຶ່ງຮ້ານຕຳນານເລີຍ ລາວຂາຍມາ 30 ກວ່າປີ. ຮ້ານຈະຢູ່ໃນຊຸມຊົນທີ່ເປັນຫ້ອງການຂອງຈີນຫັ້ນນະ ແລ້ວກໍລາວໄດ້ຂາຍດີໆ ມີທັງໂຮງໝໍ ແລ້ວກໍບັນດາຫ້ອງການຕ່າງໆທີ່ຢູ່ໃກ້ຄຽງກັນນະ ໄປຊື້ນຳແຕ່ພໍ່ເຖົ້າອັນນີ້ເນາະ. ແລ້ວວ່າ ແລ້ວມີມື້ໜຶ່ງລາວຫັ້ນເຮັດຊາລາເປົາແລ້ວໆ ແລ້ວກໍຊາລາເປົາຫັ້ນໝົດແລ້ວ ເຫຼືອແຕ່ສີ່ກ້ອນ. ບາດນີ້ນະ ລາວຈະປິດຮ້ານແມ່ນບໍ່? ແລ້ວມີຄົນເມົາມາແຕ່ໃສບໍ່ຮູ້ ລາວມາຂໍຊື້ຊາລາເປົາ ແລ້ວກໍລາວກໍ ໂອເຄ ມີສີ່ກ້ອນສຸດທ້າຍເລີຍ. ແລ້ວກໍຄົນນັ້ນກໍນັ່ງກິນຢູ່ອັນຮ້ານຫັ້ນ ແລ້ວກໍຫຼັງຈາກທີ່ກິນແລ້ວ ຄົນເມົາຫັ້ນນະບໍ່ຈ່າຍເງິນ ແລ້ວກໍມີການທະເລາະວິວາດກັນ ແລ້ວກໍມີການ ອາລະວາດ ມີການຕໍ່ສູ້ ແລ້ວກໍແຂກຄົນນັ້ນຫັ້ນນະ ຄົນທີ່ເມົາ ດື່ມມາແລ້ວ ເມົາມາແລ້ວຫັ້ນນະ ກິນຊາລາເປົາເສັດແລ້ວ ໄມ່ຈ່າຍຕັງ ບໍ່ຈ່າຍຕັງ ແລ້ວກໍມີການທະເລາະວິວາດກັນ ແລ້ວກໍມີການຕໍ່ສູ້ກັນ ແລ້ວກໍຄົນນັ້ນຕຸຍ ເຈົ້າຂອງຮ້ານລອດ ແລ້ວກໍເຈົ້າຂອງຮ້ານບໍ່ຮູ້ຈະເຮັດແນວໃດ ເພາະວ່າຮ້ານລາວຢູ່ຊຸມຊົນ ຄົນຈະຫຼາຍເລີຍ ໄປໆມາໆຫຼາຍ ເອົາສົບຂອງຄົນຕຸຍຫັ້ນນະໄປຖິ້ມກໍໄປຖິ້ມບໍ່ໄດ້. ແລ້ວໄອເດຍຂອງລາວຄືເຮັດຫຍັງເຈ້ຮູ້ບໍ່? ລາວຈະຄັດເອົາຊີ້ນຂອງຄົນເຮົານີ້ນະ ຂອງມະນຸດນີ້ນະ ມາເຮັດເປັນໄສ້ຊາລາເປົາເດ້ເຈ້ ແລ້ວກໍໄປຂາຍ ແລ້ວຄົນກໍມາຊື້ໝົດເລີຍ. ແລ້ວກໍມີໝໍຄົນໜຶ່ງ ມີດັອກເຕີຄົນໜຶ່ງມາຊື້ ແລ້ວກໍລາວກິນສອງສາມຄຳ ແຕ່ວ່າຊີ້ນທີ່ຢູ່ໃນຊາລາເປົາຫັ້ນນະ ໝໍຫັ້ນຮູ້ສຶກວ່າມັນບໍ່ແມ່ນຊີ້ນໝູ ບໍ່ແມ່ນຊີ້ນງົວ ບໍ່ແມ່ນຊີ້ນຄວາຍ ແຕ່ວ່າມັນເປັນເນື້ອແປກໆ ແບບກິ່ນມັນແປກໆ ລົດຊາດມັນແປກໆ. ລາວກິນສອງສາມຄຳ ແລ້ວກໍລາວກໍຮູ້ເລີຍ ດັອກເຕີຜູ້ນັ້ນນະ ແລ້ວລາວບໍ່ປາກທັນທີ ລາວບໍ່ເວົ້າທັນທີ ລາວນຳເອົາຊາລາເປົານີ້ນະ ຊື້ນຳລາວອີກ 10 ປາຍລູກ ແລ້ວເອົາກັບບ້ານ ເອົາກັບບ້ານບໍ່ໃຫ້ໃຜກິນເລີຍ. ລາວຫັ້ນເອົາກັບບ້ານໄປແຊ່ຕູ້ເຢັນໄວ້ ມື້ອື່ນເຊົ້າມາລາວເອົາໄປວິໄຈຢູ່ໂຮງໝໍ ປາກົດວ່າເປັນເນື້ອຂອງມະນຸດ. ຈາກນັ້ນໂຕບໍ່ກ້າກິນ ຫາກໍມາກິນມື້ນີ້ ດູຂ່າວມາກເກີນໄປນີ້. ແຊບ ແຊບ ເບິ່ງຂ່າວຈົນຫຼອນ. ມາໂຕມັກເບິ່ງຂ່າວຈີນເນາະ ມີແຕ່ແນວແປກໆ. ສີ່ລູກນີ້ນະ ຂ້ອຍບໍ່ກ້າກິນໝົດຜູ້ດຽວ ຢ້ານວ່ານີ້ກໍເປັນເນື້ອມະນຸດ. ແຕ່ອັນນີ້ມັນບໍ່ແມ່ນດອກເນາະ ຄົນໃນບ້ານເຮົາເຮັດ. ແຊບ. ມາໂຕມັກເບິ່ງຂ່າວຈີນ ແບບຕິດຕາມຕະຫຼອດເນາະ ແບບມັນຫຼອນເດ້ບາງທີນະ. ຈີນມັນແບບອັນຕະລາຍ ແບບເຂົາເອີ້ນວ່າຈັ່ງໃດ ໃຈໂຫດ ໂຫດຫ້ຽມຫັ້ນນະບາງຄົນ. ແຕ່ວ່າຢູ່ໃສກໍເປັນໝົດເນາະ ແຕ່ວ່າຂ່າວຈີນມັນຈະແບບ ດັງ ມັນຈະແປກໆ ດັງໆ ເຍອະ. ແຊບ ລູກໜຶ່ງ 20 ບາດ ທັງເວົ້າທັງກິນຈິງ. ແຊບ. ພໍ.